ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ພູດພາແຊບ ພູດພາແຊບ ຊ່ອງຢູທູບ ພູດພາແຊບ 5851 ຕິກຕັອກ ພູດ SS5 ເດີ. ສ່ວນເພຈເຟສບຸກກະພູດພາແຊບເນາະ ຫຼືວ່າເຟສບຸກຂອງເຮົາກະພູດ SSB ເນາະ. ມື້ນີ້ ອັນນັ້ນ ເຂົ້າປຸ້ນເຄື່ອງໃນພີ່ນ້ອງ ຊິມາໃຫ້ເບິ່ງເຂົ້າປຸ້ນເຄື່ອງໃນ. ໂອ້ຍ ແບບແຊບໆ ຈິງໆພຸ້ນ. ກິນເຂົ້າປຸ້ນເຄື່ອງໃນ ແລ້ວກໍມີຜັກມີຫຍັງໃຫ້ກິນແບບແຊບໆ ພີ່ນ້ອງປ້ອງປາຍ ມາກິນນຳບ່າວພຸດເດີພີ່ນ້ອງ. ນີ້ ຜັກກັບກັດເຂົ້າໄປ ນີ້ແນວແຊບໆ ພີ່ນ້ອງປ້ອງປາຍ. ບາງທີ ໝາກນາວ ໝາກຫຍັງກໍບີບເຂົ້າໄປ ໝາກພິກ ໝາກຖົ່ວ ຫອມປົ່ນ ນີ້ກິນແບບແຊບໆ ພີ່ນ້ອງ. ອຸ້ຍ ຮ້ອນໆ ຫອມໆ ເລີຍພີ່ນ້ອງເອີຍ. ວ້າຍ ແຊບ ແຊບ ແຊບ. ກິນນຳກັນເດີພີ່ນ້ອງເດີ. ກິນໄປນຳ ເບິ່ງໜັງຊ່ອງ 7 ໄປນຳ ໜັງບູຮານ. ຍາມວັນເສົາວັນທິດຈະມີໜັງບູຮານ. ພີ່ນ້ອງເອີຍ ຕົວກັນ ແຊບຄັກ ຂອງພິກນ້ອຍ. ຄັກ ຄັກ ຄັກ. ເອົາບົວກັດເຂົ້າໄປເລີຍພີ່ນ້ອງປ້ອງປາຍ. ເຂົ້າປຸ້ນເສັ້ນນ້ອຍໆ ແຊບໆ ພີ່ນ້ອງປ້ອງປາຍເອີຍ. ຄັ້ງແລກເຂົ້າໄປ ແຊບ ແຊບ. ພັນຜັກເຂົ້າໄປພີ່ນ້ອງປ້ອງປາຍເອີຍ. ຜັກຫອມ ອັນນັ້ນ ຜັກຄາວທ້ອງນີ້ເປັນຢາເດີພີ່ນ້ອງເອີຍ ແຊບຂະໜາດເດີ. ກິນຫຼາຍໆກໍດີ ກັດເຂົ້າໄປຜັກ. ບອກວ່າຫຍັງ ເບິ່ງໜັງໄປນຳ ກິນໄປນຳ. ຂອບໃຈນຳກັນນະທຸກຄົນ. ກັບໝາກຖົ່ວເຂົ້າໄປກ່ອນ ແຊບໆ ແຊບ. ເອົາພິກເຂົ້າໄປອີກ ພາສາໄທເອີ້ນວ່າໝາກລູກໂດດວ່າຊັ້ນບໍ? ແຊບຫຼາຍ ແຊບຫຼາຍ. ຊອດນ້ຳກ່ອນ ແຊບ ແຊບ ແຊບ. ຖ້ວຍບັກໃຫຍ່ເດີພີ່ນ້ອງເອີຍ. ມາພູດເຮັດໃຫ້ກິນແບບແຊບໆ ພີ່ນ້ອງ. ຖ້ວຍໃຫຍ່ ຖ້ວຍໃຫຍ່. ຜັກກໍຊິພັນແບບນີ້ເນາະ ຜັກກໍຊິພັນ ຜັກກໍຊິພັນ. ແຊບພີ່ນ້ອງ ຜັກບົວກັດເຂົ້າໄປ. ໄປຂ້າງນອກແຊບພີ່ນ້ອງເອີຍ. ຕັບ ຕັບ ຕັບໝູແຊບໆ ແຊບພີ່ນ້ອງ ແຊບໆ. ຄືແຊບຫຼາຍ. ຜັກຄາວທ້ອງ. ແຊບອີ່ຫຼີດອກ ຜັກບົວ ຜັກບົວ ຈະເອົາ. ອົາລະພີ່ນ້ອງ ບ່າວພຸດຊິໄປກິນຕໍ່ອີກກ່ອນ ເອົາເປັນວ່າຄລິບນີ້ ບ່າວພຸດເອົາສ່ຳນີ້ກ່ອນເນາະ ແລ້ວຊິມີຄລິບໜ້າອີກ ບ່າວພຸດຊິເອົາມາຕອນອີກວ່າຊິກິນຫຍັງ. ຢ່າລືມຝາກເນາະ ກົດໃຈກົດໄລໃຫ້ເພຈເຟສບຸກແດ່ ແລ້ວກະຢູທູບແດ່ເນາະ ພຸດພາແຊບ 5851. ກາບຄຳວ່າສະບາຍດີ.